ນັ່ງຈົນຜີມັນຫົວຂວັນນະ ຢູ່ໜ້າຖ້ຳ ມັນມີກໍໜໍ່ໄມ້ ທາງຫຼັງກະມີນ້ຳຕົກ ສ່ວນທາງນີ້ກະມີຖ້ຳຝຶກຈິດ ຢູ່ໃນໂງ່ນຫີນ ມີແຕ່ງູ ງູຈົງອາງ ງູກັນປ່ອງ ບາງມື້ກະງູມານອນນຳຂ້າງໆ ສອງຂ້າງ ສຽງເວົ້າຊິບໆ ຊຸບຊິບ ຊຸບຊິບ ໃຫ້ເຈົ້າໄດ້ຍິນ ແລ້ວກະຫົວຂວັນ ເປັນບາງມື້ ບາງມື້ຈະເປັນນິມິດເຂົ້າມາຫາເຮົາ ຢູ່ໃນຖ້ຳພູເຂົາຄວາຍ. ຖ້າມື້ໃດເຮົາພາວະນາດີນະ ມື້ນັ້ນນະ ຈະມີສຽງສູດໄຫວ້ພະໃຫ້ເຮົາໄດ້ຍິນ. ຖ້າມື້ໃດພາວະນາບໍ່ດີ ຈະມີສຽງຍ່າງຕຸບ ຕຸບ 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 ຍ່າງກວນເຮົາໝົດຄືນ ແລ້ວກະຫົວຂວັນເຮົາພ້ອມ. ນີ້ ຄັນໃຜຢາກສຳຜັດ ອອກພັນສາປີນີ້ ນິມົນ ເດີນດ່ຽວເລີຍ ພູເຂົາຄວາຍ ໄປເລາະເບິ່ງທຸກຖ້ຳ ແຕ່ລະວັງເຄືອເຂົາຫຼົງ ຢ່າໄປລອດລະ ລອດລະມັນຈະອອກຈາກເຄືອເຂົາຫຼົງນຳບໍ່ໄດ້ ຈະວົງວຽນຢູ່ຫັ້ນແຫຼະ. ແຕ່ຝາກໄວ້ວ່າ ເຮົາໄປຕ້ອງມີກະຕິກນ້ຳ.